ມຸກດາຫານ. ມຸກດາຫານ ແລ້ວຂ້າມໄປທ່ຽວເສີຍແດ່? ມີແຕ່ຂ້າມໄປມຸກດາຫານ. ຂ້າມມຸກດາຫານ. ແມ່ນ. ໄປວັດບໍ່ ຫຼືໄປຫຍັງ? ເອີ ໄປວັດສະຖານທຳ. ໄປສະຖານທຳ. ສະຖານທຳ. ຫຼາຍຄົນບໍ່ໄປຢູ່ຫັ້ນ? ເອີ ຫຼາຍເດ້. ແຕ່ລະເທື່ອກໍເຕັມລົດ ເຕັມລົດ. ດຽວໄປເບິ່ງກັນ ຫຼາຍຄົນບໍ່? ສະບາຍດີ. ປາໂທ້ ຫຼາຍຄົນນີ້ເດ້ນີ້ຮະ. ແມ່ເຖົ້າກໍໄປ. ເອີ ນີ້ເປັນພີ່ນ້ອງ ຈ້ານ້ອຍ ກຳລັງແຕ່ງເຄື່ອງ. ຄິດວ່າ 9 ໂມງວ່າຊັ້ນດອກ. ວັນນີ້ສວຍ. ແມ່ນ ໂດຍ. ໄປທຸກຄົນ ເພິ່ນຊິໄດ້ເດີນທາງໄປທ່ຽວເນາະ ກໍຄືໄປວັດສະຖານທຳບໍ ແຕ່ບໍ່ຮູ້ວ່າເປັນວັດອີ່ຫຍັງນະ. ເອີ ເພິ່ນຂີ່ລົດຕູ້ແລ້ວເພິ່ນຊິໂຄ້ງໄປພຸ້ນບໍ ຫຼືວ່າຈັ່ງໃດແຫຼະ. ລອງເບິ່ງນຳກັນທຸກຄົນ. ໄອ້ແມ່ເພິ່ນກຳລັງຕຽມເຄື່ອງຢູ່ເນາະ. ໄປ ຕອນເຊົ້າເດີນີ້ ບໍ່ທັນໄດ້ຕຽມເຄື່ອງຕຽມຂອງຊ້ຳນີ້ຮະ. ໂອ້ຍເນາະ. ເພິ່ນກະຄິດວ່າຕອນສວາຍນະທຸກຄົນ. ເອົາ ດຽວເກັບເຫຼນໃຫ້ແມ່ກ່ອນ. ຕົວນີ້ຈັກເປັນອີ່ຫຍັງລະ ອັນນີ້ກະຊື້ນຳເຂົາຕັ້ງແຕ່ດົນໆລະ ປະມານ 200 ບາດນີ້ແຫຼະ ກໍເລີຍເກັບໄວ້ທຸກຄົນ. ເຂົາໄມ່ໄດ້ເສຍເງິນບໍ່ຊັ້ນ? ບໍ່ ມີແຕ່ຕິດຕາມຜູ້ໃຫຍ່ແລ້ວ. ເອີ ໂອ້ ສະແດງວ່າຊິເຈົ້າໄປຕະຫຼອດບໍ່? ແມ່ນ ໄປຕະຫຼອດເດ້. ເຟສມໍຕ້າໄດ້ຊື້ນັ້ນເລີຍ? ຊ່ວງນີ້ຫັ້ນໂທລະສັບເພິ່ນເພ ແລ້ວເພິ່ນໃຊ້ເຟສລູກເພິ່ນ. ອໍ ໃຊ້ເຟສລູກ ທັນວານະບໍ່? ທັນວາ ມາດມະນີວົງ. ເອີ ລາວໃຊ້ເຟສລູກລາວ. ຂ້າມໄປຮ້ອຍເອັດຫັ້ນ 4 ມື້ພຸ້ນໄດ້ຈັ່ງໄດ້ມານະ. ໄປ ມີແຕ່ຕິດຕໍ່ບໍ່ໄດ້. ໄປເຂົ້າຊັ້ນມາແລ້ວກໍຈັ່ງ ບັດມາບ້ານນັ້ນແຫຼະ ຈັ່ງໂທຫາໄດ້. ແຕ່ເຂົາອີ່ແມ່ນີ້ໄດ້ໄປແລ້ວກັບມາບໍ່ ຫຼືຈັ່ງໃດ? ອັນນີ້ມາບ່າຍໂມງເພິ່ນກໍພາຂ້າມມາແລ້ວ ມາສົ່ງ. ແຕ່ຈຸຂ້ອຍຊິໄດ້ໄປຮ້ອຍເອັດເລີຍ ເພາະວ່າຈຸຂ້ອຍຫັ້ນໄດ້ໄປເຂົ້າຊັ້ນ ໄປສົມໂພດ 3 ວັນເດ້. ໄປສົມໂພດ 3 ວັນຢູ່ພຸ້ນ ຢູ່ຮ້ອຍເອັດ. ຢູ່ສູນໃຫຍ່ເລີຍ ຢູ່ສູນໃຫຍ່ຂອງ ເຂົາເອີ້ນວ່າອີ່ຫຍັງ ອັນນີ້ ທຳມະກາຍບໍ່ ຫຼື ປະຕິບັດທຳ. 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 ອັນນີ້ຄືເຂົາອີ່ແມ່ນີ້ໄປເບິ່ງຊື່ໆເນາະ. ອັນນີ້ໄປ ຄືແມ່ນັ້ນລາວໄປໃໝ່ນີ້ ເຂົາເອີ້ນວ່າໄປຕັດເຄາະຕັດກຳ. ໄປຮັບສິນຮັບທຳ ໄປເປັນລູກພະອາຈານ ລູກສິ່ງສັກສິດ. ມາຮອດແລ້ວເຮົາກໍມີສິ່ງສັກສິດ ເພິ່ນກໍເບິ່ງເຮົາ ໄປໃສເຮົາກໍຕະຫຼອດປອດໄພລະ. ອີກໜຶ່ງເພິ່ນຈະເອົາຄາຖາຫ້າຄຳໃຫ້ມາປ້ອງກັນໂຕ ຜູ້ໃດໄປຜູ້ນັ້ນໄດ້ ເພິ່ນບໍ່ໃຫ້ບອກກັນ. ຂອງອັນນີ້ນະ ເຂົາເອີ້ນວ່າຄວາມລັບສະຫວັນ ເພິ່ນບໍ່ໃຫ້ບອກກັນ. ຂອງດີບໍ່ໃຫ້ບອກກັນ ຜູ້ໃດໄປຜູ້ນັ້ນໄດ້. ວັດນີ້ຊື່ວັດອີ່ຫຍັງເກາະ? ວັດ ເປັນວັດບໍ່ ຫຼືເປັນເຮືອນ? ເປັນວັດ ເປັນສະຖານທຳ ເປັນບ່ອນປະຕິບັດທຳ. ປະຕິບັດທຳເດີ. ບ່ອນປະຕິບັດ. ຢູ່ມຸກດາຫານເລີຍ? ແມ່ນ ຢູ່ມຸກດາຫານເລີຍ. ເອີ ຢູ່ໃກ້ໆ. ມຸກດາຫານ ຫຼາຍຄົນເນາະ ໄປກັນເນາະ ຢູ່ລົດກັນເຕັມຢູ່. ເພາະວ່າເຂົາໄປຍ້ອນຫຍັງ ເຂົາເຈັບເປັນອອດໆແອດໆ ເຂົາໄປມາແລ້ວເຂົາເຊົາ. ເຂົາເປັນນັ້ນເປັນນີ້ ເປັນ ບາງຄົນນີ້ໄປຫາໝໍນີ້ ປົວຈັ່ງໃດກໍບໍ່ດີ ແບບໄປຫາອາຈານໃຫຍ່ເພິ່ນຕັດເຄາະຕັດກຳໃຫ້ ໄປມາດີຊ່ວງເຊົາ. ເຂົາລະສັດທາຢູ່ໂຕນີ້. ເຂົາລະຢາກໄປອີກຊີ້ນະ. ແລ້ວບັດນີ້ເຮົາໄປທາງນີ້ ເຮົາຈະບໍ່ໄດ້ໄປຫາໝໍເດ້. ເຮົາບໍ່ໄດ້ເສຍເງິນໃຫ້ໄປຫາໝໍ. ອີກໜຶ່ງເຮົາໄປມາ ຈິດໃຈເຮົາມີຄວາມສຸກຊີ້ນະ. ເຮົາໄປທາງນີ້ ເພາະວ່າເຮົາໄປປະຕິບັດທຳ ແລ້ວເພິ່ນສອນແຕ່ແນວດີໆເດ້. ແຕ່ວ່າຢູ່ຫັ້ນນະເປັນວັດເນາະ. ເອີ ເປັນວັດ. ແບບຄິດດີທຳດີ ເຮັດແຕ່ສິ່ງດີໆນະ. ອີກໜຶ່ງເຮົາໄປ ເຮົາກໍໄປເຮັດບຸນໃຫ້ພໍ່ໃຫ້ແມ່ ໃຫ້ບັນພະບຸລຸດ ໃຫ້ເຈົ້າກຳນາຍເວນຊີ້ນະ. ເຮົາມາ ໄປມາ ຮ່າງກາຍເຮົາມັນກໍແຂງແຮງ. ໂອ້ ແລ້ວຊິເຈົ້າລະໄປ ຊິເຮົາໄປຮ້ອຍເອັດພຸ້ນເນາະ. ຈັກຄົນໄດ້ໄປຮ້ອຍເອັດຢູ່ຫັ້ນ? 30 ຄົນ. ແຕ່ກໍເຫຼືອຫັ້ນກໍເຂົາກໍມາ. ອໍ ແລະມີລົດມາສົ່ງຕ່າງຫາກ. ແມ່ນ. ອໍ ລົດຕູ້ອັນນີ້ນີ້ຖືວ່າກັບມາສົ່ງຄືເກົ່າ? ແມ່ນ ກັບມາສົ່ງ. ອໍ ມີແຕ່ຊິເຈົ້າໄປລົດຄັນໃໝ່ເນາະ. ແມ່ນ. ເອີໆ ໄວເດີ ໄວເດີ ເພິ່ນພາວເດີ. ເພິ່ນຖ້າມັນສວຍ ເພາະວ່າເພື່ອຍັງຊິພາໄປເຮັດໜັງສື. ຄິດວ່າ 9 ໂມງຊະດອກ 9 ໂມງ. ຄັນວ່າແຕ່ 6 ໂມງ ເພິ່ນກໍແຮ່ງເຕັມຕັ້ງແຕ່ 5 ໂມງພຸ້ນແລ້ວ. ໄປເບິ່ງ ແລ້ວແຫຼະ. ໄປ ໄປ. ເດ້ ເງິນເດືອນຢູ່ໃນອັນນັ້ນນະ ຢູ່ໃນ ຢູ່ບ່ອນເຕງນະ ຢູ່ໃນຖົງຢາງນະ. ຈັກວ່າໄປແບບໃດແຫຼະເນາະ ກະໃຫ້ແມ່ໄປລອງເບິ່ງ ແລ້ວກະຈຶ່ງ ລາວມາແລ້ວຈຶ່ງຖາມລາວ. ເຫັນບໍ່ເງິນເດືອນນະ ນີ້ຖົງຢາງນະ. ເພິ່ນວ່າ 9 ໂມງວ່າຊັ້ນ 9 ໂມງກະຊິເຖິງຢູ່. ຊຸມນີ້ບໍ່ເປັນຄົນມານະ? ມັນຖືໄປຫຼາຍເດີ ເງິນ ຈະເຂົາແຫກກະເປົາເດີ ພະຍາຍາມເອົາໄວ້ທາງໜ້າ. ໃບ ສຳມະໂນຄົວໄດ້ເອົາແລ້ວ. ໝົດແລ້ວລະຫວາ? ເດ້ເງິນນຳບັກຫຼອຍນີ້ເຊີ. ໄປ ໂຊກດີ. ໄປ ໄປ. ຄືເພິ່ນຊິໄດ້ຂຶ້ນລົດແລ້ວທຸກຄົນ. ໄປ ຄືເພິ່ນພາກັນຢູ່ເນາະ. ບໍ່ຮູ້ວ່າເປັນຄົນໄທ ຫຼືວ່າຄົນລາວ. ແຕ່ວ່າຂັບລົດນີ້ເປັນຜູ້ຍິງເດີທຸກຄົນເດີ. ໜ້າຈະເປັນແບບ ເຂົາເຄີຍໄປ ເຄີຍນັ້ນນະ. ອັນນີ້ນີ້ຄືເຂົາມາຫາຄົນໄປໂດຍສະເພາະຫັ້ນນະທຸກຄົນ. ບໍ່ຮູ້ວ່າໃຜຮູ້ແດ່ເນາະ. ອີ່ຫຍັງກໍຕັດກຳຕັດເວນອີ່ຫຍັງນີ້ແຫຼະ ແຕ່ວ່າບໍ່ຮູ້ວ່າຕັດແບບໃດ ກຳແບບໃດຫັ້ນນະ. ແລ້ວຟັງລາວເວົ້ານີ້ ໃຜທີ່ເປັນໄຂ້ ຫຼືວ່າເຈັບອອດໆແອດໆ ໄປພຸ້ນ ແລ້ວເພິ່ນເອົາຄາຖົງຄາຖາໃຫ້ມາລະດີເນາະ. ກະບໍ່ແມ່ນວ່າບໍ່ເຊື່ອເດ້ທຸກຄົນ ເຊື່ອ ແຕ່ວ່າຄັ້ງແລກທີ່ແມ່ໄປເນາະ ກະບໍ່ຮູ້ວ່າລາຍຈ່າຍຊິເທົ່າໃດແຫຼະ ແຕ່ຄ່າລົດນີ້ແມ່ນຕົກຢູ່ 300,000 ແລ້ວ. ເອົ້າ ມີແຕ່ລໍຕິດຕາມເບິ່ງບັດແມ່ບ່າວບັງມາພຸ້ນລະທຸກຄົນ. ທຸກຄົນ ກະຄືຕອນນີ້ແມ່ຂ້ອຍກະໄດ້ຂຶ້ນລົດໄປແລ້ວເນາະ ກະມີແຕ່ວ່າເພິ່ນມາແລ້ວ ບ່າວບັງຊິຖາມວ່າ ໄປແລ້ວເຮັດແບບໃດແບບໃດແດ່ຫັ້ນນະ. ທຳອິດ ບ່າວບັງຄິດວ່າແມ່ບ່າວບັງຫັ້ນຈະໄປວັດພູມະໂນລົມເນາະ ເພາະວ່າຢູ່ມຸກດາຫານນີ້ເປັນແຫຼ່ງທ່ອງທ່ຽວທີ່ຄົນລາວຫັ້ນນະ ມັກໄປທີ່ສຸດເລີຍພໍ່ແມ່ພີ່ນ້ອງ ເພາະວ່າມັນຢູ່ໃກ້ເນາະ ແລ້ວກະໄລຍະທາງມັນກະບໍ່ໄກເນາະ. ໂຕນີ້ຫັ້ນກະຄິດວ່າເພິ່ນຊິໄປຫັ້ນ ແຕ່ວ່າບັດນີ້ເພິ່ນວ່າໄປປະຕິບັດທຳ. ກະດີ ໄປປະຕິບັດທຳກະເພື່ອຈະໃຫ້ຈິດໃຈສະຫງົບຫັ້ນນະ. ກະເພິ່ນວ່າອີ່ຫຍັງແຫຼະ ມີເຮົາລູກເຊາະລູກສິດອີ່ຫຍັງແດ່ ກະຊິມີລາຍຈົງລາຍຈ່າຍບໍ່ ຫຼືວ່າຈັ່ງຊັ້ນໄດ້ແຫຼະເນາະ ເຂົ້າຄົງເຂົ້າຂາຍວ່າເພິ່ນວ່າເນາະ ມີການເຂົ້າຂາຍອີກວ່າຊັ້ນ ເປັນລູກສິດລູກຫາວ່າຊັ້ນ. ກະຢ້ານແບບວ່າຖ້າເຮົາບໍ່ໄປອີກເທື່ອໜ້າລະຊິບໍ່ໄດ້ຫັ້ນນະ. ກະໃນຄວາມຄິດຂອງຂ້ອຍເນາະ ເປັນຫ່ວງແມ່ແຫຼະທຸກຄົນ ລາວກະບໍ່ເຄີຍໄປໃສເນາະ. ກະມີແຕ່ຖ້າເບິ່ງຕອນລາວມາເນາະ ບ່າວບັງຈຶ່ງຊິຖາມລາວ. ກະມີບ້ານໃກ້ໆກະໄປຢູ່ ບ້ານຕັນໂກນນີ້ກະໄປ ກະມີຜູ້ຮູ້ຈັກຢູ່ ແມ່ປ້າເພິ່ນນະກະໄປຄືກັນເນາະ ຜູ້ທີ່ນຸ່ງເສື້ອດຳຢູ່ທາງຂ້າງຫຼັງຫັ້ນເດ້ທຸກຄົນ. ແລ້ວກະສ່ວນຫຼາຍກະບ້ານສາລີເນາະ ກະບໍ່ຮູ້ວ່າເຂົາມາໂຊນກັນຈັ່ງໃດແຫຼະເນາະ ກະຄືແບບມາບອກຕໍ່ກັນ ແບບຫາລູກຄ້າບໍ ປະມານນີ້ນະ ແບບວ່າ ຂ້ອຍໄປແລ້ວ ຂ້ອຍດີບໍ ຫຼືວ່າຈັ່ງໃດເນາະ. ເພິ່ນກະເລີຍວ່າມາບອກ ມາຫາຄົນເນາະ. ມື້ວານນີ້ຄືຂ້ອຍບໍ່ຢູ່ ແລ້ວເພິ່ນມາຫາຄົນ ພໍດີແມ່ກະມີແຕ່ຄ່ຳມາ ແລ້ວແມ່ບອກວ່າ ມື້ອື່ນແມ່ຊິໄປທ່ຽວເດີວ່າຊັ້ນ. ບ່າວບັງກະຄິດວ່າຖ້າໄປທ່ຽວເປັນງານວັດ ຫຼືວ່າໄປທ່ຽວງານບຸນນີ້ ບ່າວບັງຢາກໃຫ້ໄປ ຢາກໃຫ້ໄປເຫັນຫັ້ນນະ. ແຕ່ວ່າອັນນີ້ໄປແບບ ຄັນວ່າໄປແບບ ນັ່ງສະມາທິເດີນຈົງກົມນີ້ ບ່າວຫວ່າງກະຍິນດີເນາະ ສາທຸບຸນນຳເພິ່ນເນາະ. ແຕ່ວ່າຖ້າໄປແບບເຮົາຂາຍເປັນລູກສິດລູກຫາອີ່ຫຍັງຕ່າງໆ ແບບວ່າ ຖ້າເຮົາບໍ່ໄປບໍ່ໄດ້ ຮອດມື້ນັດແລ້ວຕ້ອງໄປນີ້ກະ ບ່າວຫວ່າງກະບໍ່ຢາກຄັກປານໃດ ເພາະວ່າຢູ່ທາງບ້ານມັນກະບໍ່ມີໃຜຢູ່ຫັ້ນນະ. ກະມີແຕ່ລໍຕິດຕາມຕອນເພິ່ນມາເນາະ ພີ່ນ້ອງເນາະ. ໃຜທີ່ຮູ້ຈັກເນາະ ເພິ່ນວ່າເປັນວັດທີ່ສັກສິດວ່າຊັ້ນ ເປັນວັດທີ່ສັກສິດ ແລ້ວກະໃຜໄປແລ້ວແບບວ່າ ມາແລ້ວແບບບໍ່ເຈັບບໍ່ປ່ວຍເລີຍນະ ລາວເວົ້າຫາ ຕາມທີ່ຜູ້ຍິງຄົນນີ້ເວົ້າ. ຜູ້ຍິງຄົນນີ້ຫັ້ນ ລາວເປັນຄົນຫຼັກ 20 ເນາະ ມາເອົາຜົວຢູ່ບ້ານຕາແລວ ຜົວລາວກໍເປັນໝູ່ກັບຂ້ອຍເນາະ ກໍຄື ຂ້ອຍກໍບໍ່ເຂົ້າໃຈເປັນຫຍັງ ເຂົາຄືຮູ້ຈັກວ່າ ແບບມາຮອດພີ້ຫັ້ນນະ. ທີ່ຈິງກໍແບບເຂົາບໍ່ເຄີຍມາເລີຍເດ້ທຸກຄົນເນາະ ບໍ່ເຄີຍມາເລີຍ ມີແຕ່ລໍຕິດຕາມເບິ່ງກັນນັ້ນແຫຼະເນາະ ພີ່ນ້ອງເນາະ ຕິດຕາມເບິ່ງກັນວ່າຈະເປັນຈັ່ງໃດເນາະ. ກະແມ່ໜ້າຈະເລົ່າສູ່ຟັງຢູ່ ຖ້າເພິ່ນປິດບັງກໍຄືບໍ່ຮູ້ນຳເພິ່ນເດີ ໂຕນີ້ກໍໄດ້ ແຕ່ວ່າໃຜຮູ້ວ່າຢູ່ແຖວມຸກດາຫານນີ້ ມີວັດຫຍັງແດ່ນະ ຄືວ່າບ່າວຫວ່າງໄດ້ຖາມເພິ່ນໄປບໍ່ໃນຄລິບວ່າຊື່ວັດວ່າຈັ່ງໃດນີ້ ກໍຄືວ່າເພິ່ນບໍ່ໄດ້ບອກ ຢາກຄ້າຍແບບວ່າ ໃຜໄປ ສົມມຸດວ່າ ຄືບ່າວຫວ່າງໄປ ແລ້ວບ່າວຫວ່າງຊິໄດ້ຄາຖົງຄາຖາດີມາ ປະມານນີ້ນະ. ຖ້າວ່າຊິມາເວົ້າສູ່ຟັງກໍບໍ່ໄດ້ອີກ ຕ້ອງໄປດ້ວຍຕົວເອງ ເພິ່ນວ່າ. ອັນນີ້ກໍແບບວ່າເປັນຄວາມເຊື່ອແດ່ເນາະ ເປັນການສວນນະ ເປັນການສວນນະ ເປັນປະມານນີ້. ຂ້ອຍບໍ່ເຂົ້າໃຈເລີຍເນາະ. ເອົ້າ ໃຜທີ່ມີຄວາມຄິດເຫັນຈັ່ງໃດກໍສາມາດສະແດງຄວາມຄິດເຫັນໄດ້ເນາະທຸກຄົນເນາະ. ແມ່ໄປປະເທດໄທແລ້ວ ໄປແຕ່ເຊົ້າເຕີບແລ້ວທຸກຄົນເນາະ. ກະຂອບຄຸນຂອບຄຸນ FC ປ້າລຸງທີ່ເຂົ້າມາໃຫ້ການຮັບຊົມ ແລະ ຕິດຕາມຊ່ອງຢູທູບບ່າວຫວ່າງເນາະ ແລ້ວກະຝາກຕິດຕາມຕໍ່ໄປພໍ່ແມ່ພີ່ນ້ອງເນາະ. ກໍຄືມື້ນີ້ບໍ່ໄດ້ໄປໃສເລີຍເນາະ ທຳອິດວ່າຊິໄປຫາບຸນເພັງ ບຸນເພັງຊິໄປໂຮງຮຽນແຕ່ເຊົ້າເດ້ ກໍເລີຍ ແມ່ເພິ່ນໄປຕັ້ງແຕ່ 6 ໂມງພຸ້ນ ກໍເລີຍໄປບໍ່ທັນຊ້ຳບາດນີ້ເນາະ ກໍເລີຍບໍ່ໄດ້ໄປ. ກຳລັງຊິຕຽມອອກໄປຫາບຸນເພັງ ແມ່ວ່າຊິໄປແລ້ວໄດ໋ວ່າຊັ້ນ ກໍເລີຍຢຸດຕໍ່. ເອົາ ລໍຕິດຕາມເບິ່ງຕອນຕໍ່ໄປພີ່ນ້ອງ.